ຄືວ່າທາວົງກົບ ໂດຍ ທາວົງກົບ ແລ້ວກະຊິທາສັງກະສີນີ້ແຫຼະ ທາສັງກະສີ ວົງກົບ ແລ້ວກະໄມ້ໂຊລານີ້ແຫຼະພີ່ນ້ອງ ໂດຍ ເພາະວ່າຍັງບໍ່ມີ ເພິ່ນກະຢຸດວຽກ ກະຊິຖ້າທາງບ່າວເພິ່ງເພິ່ນຂຶ້ນມານີ້ແຫຼະພີ່ນ້ອງ. ບ່າວບຸນຄົງກະຄິດວ່າເພິ່ນເຮັດ ແລ້ວກະບ່າວບຸນຄົງຊິຊື້ເຫຼັກຕະປູເລີຍຫັ້ນນະ ເພາະວ່າບ່າວບຸນຄົງກະວ່າແລ້ວວ່າ ມື້ອື່ນເດີ ຂ້ອຍຊິຊື້ເຫຼັກຕະປູໃຫ້ຫັ້ນນະ ເຫຼັກຕະປູເພິ່ນວ່າບໍ່ພໍຫັ້ນນະ ກະບໍ່ເປັນຫຍັງ ເພິ່ນກະພັກກ່ອນແຫຼະ ແບບວ່າ ຄືວ່າແຫຼະ ຢູ່ບ້ານກະຍັງມີວຽກ ເພາະເພິ່ນ ທາງບ່າວເພິ່ງເພິ່ນເນາະ ກະ ໂອ້ ງາມ ຮຽບຮ້ອຍ ຍັງແຕ່ຖ້າ. ເອົາ ບັດທີນີ້ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າເນາະ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກະມາກັບນ້ອງໄວເນາະ. ສະບາຍດີລູກ. ສະບາຍດີ. ໂດຍ ນີ້ເຮົາກະຊິມາເຮືອນນ້ອງຕົ້ນກ້າຄືເກົ່າພີ່ນ້ອງ ເພາະວ່າແຕ່ເຊົ້ານີ້ເຮົາກະຕື່ນມາ ເຮົາກະແບບວ່າ ຂົນມັນ ໄປເກັບມັນນີ້ແຫຼະ ມັນໂຕລົດພອດນີ້ແຫຼະ ເກັບມັນແລ້ວກະເຮົາກະຊິມາເຮືອນນ້ອງຕົ້ນກ້ານີ້ ເພາະວ່າເຮົາເວົ້າແຫຼະ ໃສ່ຊ່າງເພິ່ນ ເພິ່ນວ່າເຫຼັກຕະປູໝົດເນາະ ກະບ່າວບຸນຄົງກະຊິຊື້ເຫຼັກຕະປູໃຫ້ເພິ່ນນີ້ແຫຼະພີ່ນ້ອງ ເພາະວ່າຢ້ານເພິ່ນຖ້ານີ້ແຫຼະພີ່ນ້ອງ. ເອົາ ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ເຮົາກະກຳລັງຊິກຽມໄປຊື້ເຫຼັກຕະປູນີ້ແຫຼະພີ່ນ້ອງ ໄປຖາມເບິ່ງຢູ່ບ້ານນີ້ແຫຼະ ບ້ານຈິງທອງນີ້ແຫຼະ ຖາມເບິ່ງເຂົາເຈົ້າວ່າໂລເທົ່າໃດເນາະ ເພາະວ່າຢູ່ບ້ານດົງກະ ເຮົາກະບໍ່ມີເວລານີ້ ຢ້ານເພິ່ນຊິເຮັດນີ້ແຫຼະພີ່ນ້ອງເອີຍ ເຮົາກະຍັງບໍ່ຮູ້ ຢ້ານບໍ່ທັນນີ້ແຫຼະ. ເອົາ ກະຊິໄປຖາມເບິ່ງ ເອົາ ເບິ່ງກັນເລີຍພີ່ນ້ອງ ເພາະວ່າຕອນນັ້ນກະເຮົາຊື້ຢູ່ບ້ານດົງນີ້ກະໂລໜຶ່ງກະມີແຕ່ 30 ພັນນີ້ແຫຼະໂລໜຶ່ງ ແຕ່ວ່າຢູ່ນີ້ເຮົາກະບໍ່ຮູ້ຄືກັນ ຊິຖາມເບິ່ງເພິ່ນ. ອ້າວ ອັນນີ້ຊິຖາມເບິ່ງເຫຼັກຕະປູວ່າໂລເທົ່າໃດ ບໍ່ ເຫຼັກຕະປູໂລເທົ່າໃດ? ໂລ 30 ເອົາຕະປູຫົກເລີຍ ເອົາ 3 ໂລ. ໂອ້ ຄືກັນເນາະພີ່ນ້ອງ ຢູ່ບ້ານດົງກະໂລໜຶ່ງ 30 ພັນ ຢູ່ນີ້ກະ 30 ພັນ ກະເອົາຢູ່ນີ້ແຫຼະພີ່ນ້ອງ ແຕ່ຢູ່ນີ້ມັນໄກແດ່ ຢູ່ບ້ານດົງກະ ໂອ້ຍ ຍັງເສຍນ້ຳມັນແດ່. ເອົາ 3 ໂລເດີ. ບໍ່ແມ່ນ ລືມແລ້ວ ເພາະວ່າລາວໃຫ້ເອົາ 2 ໂລຊື່ໆ ເຮົາພັດເອົາ 3 2 ໂລພໍ. ໂອເຄ 2 ໂລ. ນ້ອງຕົ້ນກ້າແລ້ວເດີພີ່ນ້ອງເນາະ ງຽບເຫງົາແທ້ມື້ນີ້. ໂທ້ ຄືຊິແມ່ນຊ່າງເພິ່ນບໍ່ໄດ້ເຮັດວຽກບໍ່ມື້ນີ້ເນາະ. ເບິ່ງ ຊິຖາມເບິ່ງພໍ່ຕູ້ເພິ່ນເນາະ. ສະບາຍດີເດີ. ສະບາຍດີລູກ. ໂດຍ ນີ້ແຫຼະຄືງຽບເຫງົາແທ້ ຊ່າງເພິ່ນບໍ່ໄດ້ເຮັດວຽກບໍ່? ບໍ່ ມື້ນີ້. ໂດຍ. ບໍ່ມີສັງກະສີ ບໍ່ມີອັນນັ້ນ. ໂດຍ. ບໍ່ມີອັນປະຕູ. ໂດຍ ຄິດວ່າເພິ່ນເຮັດວຽກ ບ່າວບຸນຄົງກະເລີຍຊື້ເຫຼັກຕະປູເນາະ ເພາະວ່າເພິ່ນວ່າເຫຼັກຕະປູໝົດແລ້ວ. ແມ່ນ ເອົາເຫຼັກຕະປູໃຫ້ເພິ່ນເດີ 2 ໂລ ເຮົາຊື້ມື້ກີ້ນີ້. ໂດຍ ຕະປູໂຕເພິ່ນຢູ່ໄດ້ຕະປູແປດນີ້ແຫຼະ. ໂດຍ ສະບາຍດີເດີແມ່ຕູ້. ສະບາຍດີ. ໂດຍ ຢູ່ດີມີແຮງບໍ່? ໂດຍ ແມ່ນນະ. ອັນຕົ້ນກ້າເພິ່ນໄປໂຮງຮຽນແລ້ວບໍ່? ໂດຍ. ໂດຍ. ເຮົາກໍໄປມື້ກີ້ນີ້. ໂດຍ ກະເພາະວ່າເຮົາກະວ່າຊິເຂົ້າແຕ່ເຊົ້າຢູ່ ແຕ່ວ່າເຮົາກະແບບວ່າຄາວຽກແດ່ນະ. ແມ່ນ. ເອົາມັນຕົ້ນຂຶ້ນລົດ ແລ້ວກະ ບໍ່ແມ່ນເອົາມັນຕົ້ນຂຶ້ນລົດ ເກັບມັນຕົ້ນນີ້ແຫຼະ ລົດຟອດໆ ແລ້ວກະຍັງບໍ່ໄດ້ເອົາຂຶ້ນດອກ ກະບໍ່ຫຼາຍດອກ ປະມານ ຟອດແລ້ວ. ເທົ່າໃດຟອດນະ? ໂອ້ ແພງ ຟອດໝົດ 4 ລ້ານນີ້ແຫຼະ. ໝົດສອງບ່ອນ ໝົດເລີຍ ເງິນກໍບໍ່ໄດ້ມີ ແຕ່ເຮັດມື້ໜ້າອີກວ່າ. 2 ເຮັກຕາ. ເຮັກຕາປາຍນີ້ແຫຼະ. ໂອ້ 2 ເຮັກຕານີ້ແຫຼະ ປະມານນັ້ນແຫຼະ. ແຕ່ກະວ່າຊິປູກໄມ້ວິກອີກ ບໍ່ເຮັດແລ້ວມັນ ເຮັດມັນກໍບໍ່ໄດ້ ບໍ່ໄດ້ເງິນຊ້ຳ. ໂອ້ ເພາະ ທາງນີ້ກໍ ເຮົາ ອັນນ່າ ເສຍແຮງ ເຮົາບໍ່ໄດ້ຮູ້ເຫັນ ແຕ່ວ່າອັນນີ້ເຮົາແບບວ່າເຮົາພອດແຕ່ທຳອິດຫັ້ນກະໝົດຢູ່ປະມານ 2 ລ້ານຕອນນັ້ນ ແລ້ວກໍມາໄຖອີກ ດຽວນີ້ອີກກະ ໂອ້ ວ່າບໍ່ໄດ້ດອກ ມັນບໍ່ໄດ້ຫຼາຍ ເພາະວ່າລາຄາລົງແດ່ເຫັນ. ມັນຕົ້ນລົງແລ້ວ. ແມ່ນ ໄປຢູ່ພຸ້ນຮົ່ມ ວ່າງຽບເຫງົາເລີຍ. ກວດລົງໄປຫັ້ນ. ໂດຍ ແຕ່ວ່າອັນນັ້ນແລ້ວເພິ່ນເຮັດຮຽບຮ້ອຍກ່ອນຈຶ່ງກວາດເຮັດ ແຕ່ວ່າເກັບໂຕນີ້ແຫຼະ ນີ້ໂຕນີ້ເກັບເອົາໄວ້ ແລ້ວກະສະບາຍ ເຮົາດັງໄຟດັງຟືນນີ້ແຫຼະ. ຍັງເຂົາຢາກເຮັດຢູ່. ແມ່ນແຫຼະ ໂຕນີ້ຊິປະກ່ອນ ແບບວ່າມັນໂຕ ໂຕອັນສັ້ນນັ້ນເກັບມ້ຽນໃສ່ກະເປົາແລ້ວ. ໂດຍ. ອັນນີ້ນະຍັງເພິ່ນຢາກເຮັດ ຈັກເປັນຫຍັງບໍ່ຍັງ ອັນຍັງບໍ່ມີແຫຼະ ເພິ່ນຍັງເຮັດ. ເປັນຈັ່ງໃດແມ່ຕູ້ ດີໃຈບໍ່? ດີໃຈແລ້ວ. ໃກ້ຊິແລ້ວແລ້ວ ອົດເອົານີ້ແຫຼະ ກະບໍ່ດົນດອກ. ຢ່າວ່າມື້ນັ້ນນັ້ນ. ໂດຍ ໂດຍ. ຕູ້ເຈົ້ານັ້ນແນວນີ້ ເພິ່ນແບບວ່າ ເພິ່ນແບບວ່າເຮືອນແຕ່ບູຮານແຕ່ກີ້ ເພິ່ນບໍ່ຮູ້ຈັກວ່າເຂົາ ໂດຍ ບໍ່ຮູ້ວ່າເຂົາໃຊ້ລູກຕິ່ງລູກຕັງ ເພິ່ນບໍ່ຮູ້. ໂດຍ. ເພິ່ນວ່າຂ້ອຍຢາກໄດ້ແນວນີ້ແນວນີ້ ເພິ່ນ ໂດຍ ຈື່ວ່າບູຮານແຕ່ກີ້ຫັ້ນເດ້. ໂດຍ ແມ່ນ. ນັ້ນແຫຼະ ເພິ່ນວ່າຂໍໂທດຂໍອະໄພນຳ ບໍ່ຮູ້ຈັກ ເພິ່ນວ່າ. ຂໍອະໄພນຳເດີ. ເພາະວ່ານັ້ນແຫຼະ ເຮົາກໍຄືກັນ ເຮົາບໍ່ຮູ້ແຫຼະເຮືອນສະໄໝນີ້ ດຽວວ່າແບບແຕ່ເກົ່າລະ ນີ້ກໍປະຕູ ນີ້ກໍປະຕູ ເຂົາເວົ້າ. ກະອີກ ກະບ່າວເພິ່ງກະແຊັດຫາແລ້ວ ລາວກະຍັງດົນຢູ່ ເພິ່ນຍັງຄາວຽກຢູ່ ກະເພິ່ນຂຶ້ນມາແລ້ວເພິ່ນຊິໂທບອກ ເພິ່ນວ່າແຊັດບອກ ແລ້ວກໍມື້ອື່ນເພິ່ນຍັງ ມື້ອື່ນ ຍັງບໍ່ທັນມາເນາະ. ແມ່ນ ເພາະວ່າເພິ່ນກໍຍັງຄາວຽກ ຖ້າລຸງຈັນເພິ່ນຫັ້ນແຫຼະ. ແມ່ນ ຖ້າບ່າວຈັນເພິ່ນຂຶ້ນມາຫັ້ນນະ ແລ້ວເພິ່ນຊິຂຶ້ນນຳເລີຍຫັ້ນນະ. ພໍ່ບ່າວຈັນບໍ່? ອັນນ່າ ເສຍຫັ້ນບໍ່? ແມ່ນ. ໂອ້. ແມ່ນ ແມ່ນເດ້ ພໍ່ບ່າວຈັນ. ບໍ່ເຫງົາງອມຢູ່. ແມ່ນນະ. ເພິ່ນໂຊເນາະ. ແມ່ນ. ເພິ່ນເຖົ້າແລ້ວ. ເຮືອນສະໄໝນີ້ມັນຕ່າງ. ກໍໄດ້ເຮືອນໄດ້ຊານກໍໄດ້. ໂອ້ ດີໃຈ ເພິ່ນແຮງດີໃຈວ່າຮູ້ນີ້ ເຂົາບອກວ່າເປັນ ມັນໄດ້ລູກຕິ່ງໄປມາ. ໂດຍ. ແລະປະຕູອັນປອງຍື່ນນັ້ນບໍ່ໄດ້ ໄດ້ເຂົາໃສ່ລູກຕິ່ງ. ໂອ້ ເພິ່ນວ່າຂ້ອຍຍັງບໍ່ຮູ້ວ່າ ກໍດຽວວ່າແບບອັນນັ້ນໃຫ້ອັນເຮືອນແຕ່ເກົ່າແຕ່ກີ້ພຸ້ນ ແຕ່ບູຮານແຕ່ກີ້ວ່າ ຍັງບໍ່ຮູ້ຈັກສະໄໝນີ້. ບໍ່ຈັກວ່າເຮືອນແຕ່ກີ້ເພິ່ນບໍ່ງາມແມ່ນບໍ່? ແມ່ນແຫຼະ. ເພິ່ນກໍຍ້າຍ ເພິ່ນບອກ ເພິ່ນເຮັດໃຫ້ງາມກວ່ານີ້ໂຕ. ໂດຍ. ເວົ້າແນວໜຶ່ງອີກ ບໍ່ຮູ້. ໂດຍ. ກໍຍອມຜິດແລ້ວ. ແລ້ວເພິ່ນບອກ ເພິ່ນວ່າ ໂອ້ ເຂົາກໍດີໃຈແລ້ວ. ດີໃຈແລ້ວ. ໄວເພິ່ນເຮັດນີ້ ກະຍັງແຕ່ຖ້າວົງກົບ ແລ້ວກະສັງກະສີນີ້ກະຮຽບຮ້ອຍແລ້ວ ກະອີກບໍ່ດົນພໍ່ຕູ້ ອົດເອົາກ່ອນ ອົດເອົາໄປກ່ອນ ອີກບໍ່ດົນກະໄດ້ນອນເຮືອນນີ້ແລ້ວ. ໂດຍ. ເຮົາກະຕອນນັ້ນກະຄິດຕະຫຼອດເດ້ພໍ່ຕູ້. ໂດຍ. ໂອ້ຍ ຢາກເຫັນເຮືອນເດ້ ງາມຊ່ຳໃດເດ້ ໃຫ້ມັນແລ້ວເດ້. ແມ່ນ. ແມ່ນແຫຼະ ຄິດຕະຫຼອດເດ້ຂ້ອຍເດ້ ຕອນນັ້ນເດ້ ຢ່າວ່ານອນກໍບໍ່ຫຼັບ ຢາກໄດ້ເຮືອນນີ້ ແບບວ່າເຮົາເຄີຍນອນແບບວ່າບ່ອນທຸກຫັ້ນນະ ແບບເຄີຍນອນ ຄືຂ້ອຍກໍເຄີຍນອນຢູ່ບ່ອນອັນເຮືອນຄົວເຕົາໄຟນີ້ແຫຼະ ບ່ອນທຸກບ່ອນຍາກ ແມ່ນ ແລ້ວກໍເຫັນເຮືອນ ໂອ້ ເຮືອນໃຫຍ່ ກະ ໂອ້ ຄິດຕະຫຼອດແຫຼະ ນອນກາງຄືນກະ ໂອ້ ຢາກໃຫ້ມັນແລ້ວເດ້ເນາະ ຢາກຂຶ້ນໄວໆນີ້ ຄິດຕະຫຼອດແຫຼະ ຂ້ອຍກໍໄດ້ ແມ່ກໍຄືກັນ ພໍ່ກໍຄືກັນ ໂດຍ ແມ່ຕູ້ພໍ່ຕູ້ນີ້ກໍຄືກັນ ອ້າຍຕົ້ນກ້າຄືກັນ ໂອ້ຍ ໂດຍ ຢາກເຫັນເດ້ເຮືອນ ຢາກເຫັນແບບວ່າ ຢາກ ບໍ່ເຄີຍໄດ້ເດ້ ໂດຍ ຢາກໄດ້ເຮືອນ ຢາກໄດ້ເດ້ເພິ່ນວ່າ ວັນນີ້ເຫັນ ວັນນີ້ເຫັນ ເຂົາປຸກຂຶ້ນແລ້ວ ຂີ້ຄ້ານໄປນອນໃນເຮືອນໝູ່ວ່າ ຢາກໄດ້ນອນເຮືອນຕົວເອງ ແລ້ວດີໃຈ ມາແຕ່ຮຽນເມື່ອກີ້ນີ້ກໍຂຶ້ນອັນນີ້ແຫຼະເດ້ ໂດຍ ຂຶ້ນນອນອັນນີ້ແຫຼະເດ້ ມາໂຮງຮຽນ ດິນ ເພິ່ນປັດເພິ່ນອັນນັ້ນ ມາພີ້ໄວ ມານີ້ ພໍ່ຖາມເບິ່ງໜ້ອຍໜຶ່ງ ນັ້ນແຫຼະລູກ ມັນໃຊ້ມັນເບົາແດ່ ມັນເລັກໆກະລັອກຢູ່ແດ່ມັນ ນ້ອງເພິ່ນແບບວ່າຄົນແບບວ່າບໍ່ໄດ້ປາກປານໃດນະ ຄັນເຮົາຖາມແລ້ວເພິ່ນກໍປາກ ບໍ່ໄດ້ຖາມແລ້ວກໍແລ້ວ ກໍຄືຕົ້ນກ້ານີ້ແຫຼະ ແມ່ນແຫຼະ ໃຈຊິຂາດຢູ່ ຢາກໄດ້ເຮືອນ ໂດຍ ດີໃຈ ດີໃຈເພິ່ນວ່າ ມັນຄົນນັກປາກ ບໍ່ແມ່ນ ໂດຍ ນ້ອງຂີ້ຄຸຍຂີ້ອົງ ແຕ່ວ່າບໍ່ຄືນ້ອງໄຊ ນ້ອງໄຊນີ້ ໂອ້ ເວົ້າ ນ້ອງໄຊນະກະເລັກກະລັອກເພິ່ນ ເປັນຈັ່ງໃດເຮືອນຕົ້ນກ້າ ງາມບໍ່? ງາມ ໂດຍ ເພິ່ນກໍຢາກໄປເບິ່ງນີ້ແຫຼະ ຄັ້ງແລກເນາະໄວ ຈະໄປເບິ່ງ ວ່າຢາກເບິ່ງແດ່ເຮືອນຕົ້ນກ້າ ພາຂ້ອຍໄປແດ່ ກໍຊິພາໄປເນາະ ເຫັນແລ້ວບັດນີ້ຫຼານເອີຍ ເຫັນແລ້ວ ເຫັນແລ້ວ ຕົ້ນກ້າ ກໍພາຄືກັນນັ້ນແຫຼະ ງາມເລີຍ ມື້ໜ້າມີເວລາ ມື້ໜ້າເຮົາກໍພາຕົ້ນກ້າໄປຫາກິນເນາະ ຫາປານີ້ແຫຼະ ຫາດຳປາກາງຄືນນີ້ແຫຼະ ໃຫ້ໄປບໍ່? ໃຫ້ໄປຫັ້ນແຫຼະ ຫາກິນເຮືອນ ໂດຍ ໂດຍ ເຮົາຊິ ໄປໃສ່ກະລັບ ເຂົ້າໄປທາງລົດໄປ ມັນບໍ່ຮູ້ດຳເດ້ມັນ ໂດຍ ໄປກໍໄປ ບໍ່ ໄປນຳຂ້ອຍນີ້ ໄປທົ່ງຊື່ໆ ຂ້ອຍຊິພາໄປ ຖ້ານຳມັນອັນນັ້ນກ່ອນ ນຳໄຊໜຶ່ງມາກະອັນນັ້ນກ່ອນ ເຈົ້າບໍ່ແກ້ບໍ່ດຶງ ບໍ່ມີໃຜເບິ່ງແຫຼະອັນນີ້ນະ ຫາກິນຫາກົບກໍບໍ່ເປັນ ແຕ່ວ່າ ຫາກິນຫາກົບກໍມັກໝູ່ຄູ່ຊວນນັ້ນແຫຼະ ຊວນໄປແຫຼະ ມັກກໍມັກຢູ່ນຳໝູ່ຄົນນັກປາກນັ້ນນີ້ແຫຼະ ໄປ ເລື່ອງກິນ ຖາມແລ້ວເພິ່ນວ່າໄປບໍ່ ໄປຫາກິນເນາະ ເພິ່ນວ່າກໍໄປຫັ້ນນະ ເພິ່ນກໍວ່າມື້ນີ້ແຫຼະ ວ່າເພິ່ນບໍ່ຄ່ອຍຖາມ FC ກໍຖາມວ່າ ບ່າວບຸນຄົງຢູ່ເຮືອນ ຢູ່ບ້ານໄກບໍ່ ກະໄກຢູ່ເນາະ ປະມານຢູ່ກະ ແຕ່ບ້ານບ່າວບຸນຄົງກະຢູ່ບ້ານນ້ອງຕົ້ນກ້ານີ້ກະປະມານຫຼັກໜຶ່ງນີ້ແຫຼະພີ່ນ້ອງ ກະບໍ່ໄກປານໃດ ຂີ່ລົດຈັກກະ ແຕ່ກະຍ່າງກະໄດ້ ບໍ່ໄກປານໃດ ໂດຍ ຊ່ຳແຕ່ນີ້ໄປຫາໄລໃຫຍ່ເນາະ ແມ່ນແຫຼະ ໃກ້ໆນີ້ ກະບໍ່ແມ່ນວ່າບ້ານດຽວກັນ ແຕ່ວ່າມັນໃກ້ກັນບ້ານ ຊ່ຳບ້ານດຽວກັນແຫຼະ ເຄີຍເຈີກັນ ໃກ້ກັນ ເຫັນ ແມ່ຕູ້ເພິ່ນກະຕຳສົ້ມໃຫ້ກິນອີກ ກິນບໍ່ວະ? ກິນ ສົ້ມໝາກຖົ່ວແຫ່ ແຫ່ກັບອັນນັ້ນ ໝາກແປດ ອ້າວ ໝາກແປດນີ້ກໍກິນດິບໄດ້ບໍ່? ກິນໄດ້ ໂອ້ ເຮົາບໍ່ເຄີຍກິນຈັກເທື່ອເດ້ ກິນລອງເບິ່ງ ແຊບບໍ່ແຊບ ວ່າຢາກ ໂອ້ ເຮົາກໍບໍ່ເຄີຍກິນໝາກແປດນີ້ ກິນສົ້ມຫຍັງນີ້ ແຕ່ວ່າໝາກຖົ່ວແຫ່ນີ້ເຄີຍກິນຢູ່ພີ່ນ້ອງ ຖົ່ວແຫ່ຂອງໄທ ຖົ່ວແຫ່ໄທ ກິນຂ້າວ ຈ້າ ມາເດີ ມາກິນສົ້ມເດີ ເຈົ້າລອງຊະເລະ ເຈົ້າ ເຈົ້າລອງຊະເລະກັນໃໝ່ ສົ້ມ ມາ ປະຕູ ກິນສົ້ມ ມາເຮືອນຕົ້ນກ້າກິນສົ້ມໂລດເດ້ ມາກິນນຳກັນ ເອົາຄັບ ເອີ້ນປາລຸງກິນສົ້ມ ກິນ ກິນ ໄປ ປາລຸງກິນສົ້ມ ຈ້າກັນເປຍ ກໍເຫຍໄປເປຍ ສະບາຍດີເດີ ສະບາຍດີ ກິນໝ້ຽງເດີ ສະບາຍດີ ເຮົາກໍບໍ່ເຄີຍກິນ ແຕ່ໂກຍແຕ່ກູ ລອງເບິ່ງກ່ອນ ຄັນແຊບກໍກິນ. ໂອ້ຍ ແລ້ວໂຕະກໍໄດ້ ໂຕະລວກໃຫ້. ແມ່ນ ຄັນສຸກນີ້ເຮົາກໍເຄີຍກິນຢູ່. ດຽວເຮົາກໍເຊັ່ນເຈົ້າຕາບາງ ແມ່ນບໍ່ ນາຍຕະດານປາຍເຕັນ. ແປດ. ຂ້ອຍສຸກກໍບໍ່ເຄີຍກິນ. ຄືຊິມັກເຈົ້າໄດ໋ ແມ່ນເຈ້. ມັນຈະເກີນເດີນະ ມັນຈະໃຫ້ລູກ ປາຍ ປ້າຍາຍກະທັນນີ້ຍາໂຕະ. ບໍ່ໃຫ້ກິນເດີ ຈະຈອນເດີ. ລົມຕະງານຊິໄດ້ ຍາວກໍລົມຕະງານ. ລົມເດີ. ແທ້ແລ້ວມັນໄດ້ຈາກັນນະ ແລ້ວແຕ່ໂກຍ ແລ້ວແຕ່ໂກຍ ໃນເຄື່ອງນີ້ຈາ ຈາ ມັນທະເລາະນະ ເຂົາ ຄັນຈານີ້ກໍ ຄືວ່າຄິວໆນະ ຄືວ່າ ອັນໄນເນາະ. ເຂົາເຫຍື່ອຕະໂກຍຈາ ລຸກນັ້ນກະ ອັນຕາ ຄືອັນຕາ ກາຍຫາຍ. ແມ່ນ. ລ້າງມືວ່າ ຫຼາຍອາຈານແທ້ຍັງວ່າຫຼາຍ ຄືກັບໝາກຖົ່ວພູນີ້ແຫຼະ. ໂອ້ ມັນກໍ ແມ່ນນະ. ຄືກັບອາເກກະໄລ ໂອ້ ແມ່ນນະ ຕອງກະໄລ ແມ່ນ ຕອງກະໄລ. ລຳເຮົາມັນກະ ມາ ຂະໜົມ ຮະ ເອົາ ກິນໂລດ. ຈ້າລະ ມັນໂດ ກິນໂລດ ກິນໂລດ ອີ່ມລະ. ແປະເຈີເນາະ ປາຍແປະເຈີເນາະ. ຢາບຸນ ມຸນມານນະກະ ແມ່ນ. ໂອ້ ຈຸຕະເກົ່າ ແຕ່ວ່າໂລດນີ້ ໄປຊົບກັກກັນນັ້ນນະ ຊົບເນາະນີ້ເນາະ ໄປຊົບກັກກັນນະ ກັກກັບໂດ ໂດນີ້ເອົາປູນ ປູນ ປູນກຸ້ມ ກຸ້ມ ໄປຊົບກັບກຸ້ມກັບອັນບອນ ໝາກບອນ. ປາດິບນີ້ ໂອ້ ຄັກ. ເອົາມາກອກ ແມ່ນ ພໍຊື່ຈາຊື່. ໂອ້ ຄັກແລ້ວນີ້. ພໍດີໃຫ້ຕົ້ນກາໄປເລີຍນີ້ ຊອຍ ຊອຍແລ້ວກ້ອຍ ປາ ເຫັນປາດິບນີ້ຄັກ. ຫຼືວ່າໃຫ້ຈີ່ເອົາກໍແຊບ ມາຈ້ຳກະສູບ ມັນກໍຈະສູບ. ຕິນະ ມັນຫັດໄປເອົາ ແລ້ວແມ່ງໆ ຫັນໄປເອົາ. ໃຫ້ພໍ່ເຈົ້າໄດ້ ມັກມຸງມັກຄູ. ແຊບບໍ່ໄວ? ໃຊ່ ນີ້ເດ້ ໝາກນີ້ເດ້ ບໍ່ກິນບໍ່? ບໍ່ຄັກປານໃດເນາະ. ບໍ່ຄັກປານໃດ. ຄືຄາວໆ ນີ້ ຄືວ່າ ໂອ້ ແມ່ນແຫຼະ ຄືຄາວໆ ມັນຈັກແນວໃດ ບໍ່ຖືກ. ເຮົາຕົ້ມ ເຮົາໜຶ້ງນີ້ ໂອ້ ຄັກແຫຼະ ເຮົາໜຶ້ງຈ້ຳກະປິບໍ່ ແມ່ນ ແປກບໍ່ ໂອ້ ຄັກແຮງ. ກິນດິບເຮົາກໍຄັ້ງແລກໄດ້ກິນດິບຕົວນີ້. ແມ່ນແຫຼະ. ລອງເບິ່ງ ແລ້ວແຕ່ຜູ້ມັກ. ຜັກກາດເທື່ອມັນມານກັບທະເລຫົງກຣວງ ທະເລ ໂອ້ ຊູນະ ຊູນະ ມັນຈ້າແທ້ນະ. ແປະ ແຕ່ແຫຼະ ແຕ່ຄືນຳໝົກລັກ. ໂອ້ຍ ຊູ ຊູ ມັນກໍແຍະນຳ ບຸກໆ ໂອ້ ຕັງວີ ບຸກໆ ແລ້ວຊຸບ ຈາແມງ ຮະ ກິນສົ້ມເປັນທີ່ລຽບຮ້ອຍແລ້ວເນາະ ໄວ ໂອ້ ໄວ ຄັກ ແຊບເນາະ. ໄປ ເຮົາກະຊິກັບແລ້ວນີ້ ນີ້ຂອງຝາກເພິ່ນເນາະ ນີ້ກະກະສູບ ແລ້ວກະຂີງເນາະ ນ້ຳຜັກເນາະ. ເອົາ ຂອບໃຈຫຼາຍໆເດີແມ່ຕູ້ເດີ. ໂດຍ ຂອບໃຈຫຼາຍໆທີ່ ຂອບໃຈຫຼາຍໆເດີພໍ່ຕູ້ເດີ. ກັບກ່ອນ ກິນສົ້ມ ແລ້ວກະເພິ່ນຊິໃຫ້ນ້ຳຜັກເນາະພີ່ນ້ອງ. ສຸດຍອດນ້ຳໃຈເພິ່ນກະໄດ້. ເອົາ ຂອບໃຈຫຼາຍໆ ໄດ້ເຮືອນໄດ້ຊານ ໂດຍ ໄດ້ເຮືອນຊານບ້ານຊ່ອງ. ເອົາ ກັບກ່ອນ ກໍເພິ່ນໄດ້ແຍກເຮືອນນີ້ແຫຼະ ບໍ່ໄດ້ເຮັດຫຍັງ. ໂດຍ ໂດຍ ເອົາ ໄປ ໄວກັບກ່ອນ.